ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານຂອງອ້າຍຂອງບ່າວຕູນເອງ ພີ່ນ້ອງເນາະ ຫຼືວ່າເຮືອນຂອງອາເພິ່ນ ພີ່ນ້ອງ ພໍໄດ້ຈື່ວ່າແຕ່ກີ້ບ່າວຕູນເຄີຍມາເກັບໝາກມ່ວງອັນນີ້ແຫຼະ ກົກໝາກມ່ວງອັນນີ້ແຫຼະ ມາເກັບນຳອ້າຍເພິ່ນ ທີ່ເອົາໄປຕ້ອນນ້ອງສາລີ ຕອນເຮັດເຮືອນນ້ອງສາລີແຕ່ກີ້ພຸ້ນ ປີກາຍພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຕາມມາທາງນີ້ ພີ່ນ້ອງເນາະ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນກະແບບວ່າຕັ້ງພານ້ອງບອງມາຢ້ຽມເລີຍ ພານ້ອງບອງມາຢ້ຽມຜູ້ມີພະຄຸນຜູ້ໜຶ່ງຫັ້ນລະ ຂອງບ່າວຕູນ ກໍຄືບ່າວຕູນເຄີຍເວົ້າຫັ້ນແຫຼະ ເພິ່ນເປັນແມ່ຜູ້ທີສອງຜູ້ໜຶ່ງຫັ້ນແຫຼະ ຖັດຈາກແມ່ຂອງບ່າວຕູນກໍຄືເພິ່ນຫັ້ນແຫຼະ ຜູ້ທີ່ເບິ່ງແຍງບ່າວຕູນຕັ້ງແຕ່ນ້ອຍໆ ຄອຍປ້ອນເຂົ້າປ້ອນນ້ຳຈົນໃຫຍ່ ພີ່ນ້ອງເອີຍ. ບັດອັນດຽວນີ້ເພິ່ນເຖົ້າແລ້ວ ກະທີ່ຈິງບ່າວຕູນກໍມາເລື້ອຍໆຢູ່ ແຕ່ບໍ່ໄດ້ຖ່າຍຄລິບຫຍັງດອກ ໄປຫາທາງແມ່ເພິ່ນ ແລ້ວກະໄດ້ຍິນອ້າຍເພິ່ນວ່າບໍ່ສະບາຍ ບ່າວຕູນກໍເລີຍມາຫາ ພີ່ນ້ອງເນາະ. ອັນນີ້ແຫຼະເຮືອນຊານບ້ານຊ່ອງ ກໍຄືເຮືອນຄືກັນນັ້ນແຫຼະ ພີ່ນ້ອງເອີຍ ເຮືອນທີ່ແບບວ່າພາກລັດເພິ່ນເຮັດໃຫ້ ພີ່ນ້ອງ ເຮືອນພາກລັດເພິ່ນເຮັດໃຫ້ ແລ້ວກໍຈັດສັນໃຫ້ ນີ້ ໂຈ້ ດົນບໍ່ໄດ້ມາ ມີຮອດລົດເອີຍ ພີ່ນ້ອງເອີຍ ມີຮອດລົດຮຸນໄດເດ້. ພຸ້ນແຫຼະແມ່ ພຸ້ນແຫຼະແມ່ເພິ່ນ ຄືວ່າລຸກໄດ້ລະ ພີ່ນ້ອງ ພຸ້ນນ້ອງບອງເພິ່ນຢູ່ໃນລົດ ດຽວຊິເຂົ້າໄປຫາ ແລ້ວກະທາງແມ່ນີ້ ເພິ່ນມີແຕ່ລູກຊາຍດຽວ ແລ້ວກະຄົນດຽວຫັ້ນເລີຍ ກໍຄືອ້າຍຂອງບ່າວຕູນນັ້ນແຫຼະ ຄົນດຽວຫັ້ນ ເພິ່ນກໍເລີຍກໍ່ສາເຫດ ເພິ່ນຮັກບ່າວຕູນ ຮັກອ້າຍນ້ອງຂອງບ່າວຕູນ ຄືເພິ່ນແບບວ່າບໍ່ມີລູກນ້ອຍແຕ່ກີ້ ມີແຕ່ອ້າຍຂອງບ່າວຕູນຄົນດຽວ ແລ້ວອ້າຍຂອງບ່າວຕູນກໍໃຫຍ່ ເພິ່ນກໍນອນແບບ ພໍ່ກໍຄືອາວຂອງບ່າວຕູນເສຍຕັ້ງແຕ່ຍັງນ້ອຍ ເສຍ ແລ້ວເພິ່ນກໍເຫງົາແດ່ ນອນຄົນດຽວອີ່ຫຍັງນະ ເພາະວ່າອ້າຍຂອງບ່າວຕູນກໍໃຫຍ່ລະ ໃຫຍ່ແລ້ວກໍບໍ່ໄດ້ນອນນຳແມ່ແລ້ວບັດນີ້ເດ້ ກໍມີບ່ອນນອນຂອງຕົວເອງ. ບັດນີ້ຈຸເຮົານີ້ແຫຼະຍັງນ້ອຍ ກໍແຕ່ຈຸເຮົາແຫຼະໄປນອນນຳເພິ່ນ ນອນນຳເພິ່ນ ຢູ່ນຳເພິ່ນ ກິນນຳເພິ່ນ ແຕ່ວ່າດຽວນີ້ເພິ່ນມີລູກມີຫຼານ ມີຫຼານເກືອບວ່າໄດ້ສາມສີ່ຄົນແຫຼະ ຫຼານເພິ່ນ ຫຼານຫຼືວ່າເຫຼນນີ້ແຫຼະ. ໄປ ພີ່ນ້ອງ ໄປທັກທາຍທາງແມ່ຂອງບ່າວຕູນ ນີ້ ອັນນີ້ລາວເຂົ້າເພິ່ນນະ ນີ້ແຫຼະ ໂອ້ ກົກມ່ວງເດນີ້ ປາດໂທ້ ແຕ່ກີ້ນີ້ມີໝາກຫຼາຍ ດຽວນີ້ໝາກບໍ່ຢາກຫຼາຍປານໃດ. ນີ້ພີ່ນ້ອງເອີຍ ຄົນງາມ ຄົນງາມຂອງບ່າວຕູນກໍວ່າໄດ້. ສະບາຍດີເດີ ສະບາຍດີນົບ ສະບາຍດີ ສະບາຍດີ. ນົບໄປແລ້ວເດີ ເອົາ ໄມ້ນະ ໃສ່ ເບິ່ງ ຊິໃສ່ໃຫ້ ເຈີ ໂອເຄ ພຸ້ນ ໝາກໄມ້ໃຫ້ເພິ່ນ ມາຢ້ຽມ ມາຫຼິ້ນ ມາຫຼິ້ນ ໄດ້ຍິນຂ່າວວ່າບໍ່ສະບາຍ ກໍເລີຍມາຫຼິ້ນ. ຂອບໃຈ. ໄດ້ຍິນຂ່າວວ່າບໍ່ສະບາຍ ເປັນຈັ່ງໃດ ໄຄແນ່ແລ້ວບໍ່? ຮະ? ບໍ່ ຍັງເຈັບ ຍັງເຈັບ. ເຈັບອະໄລອະ? ເຈັບອີ່ຫຍັງ? ອາຍຢູ່ໜ້າເອິກ ນອກປາກອາຍ ເຈັບຢູ່ໜ້າເອິກ. ດຽວຕັ້ງກ້ອງກ່ອນເດີພີ່ນ້ອງເດີ. ເບິດກະຈັງ ໂອ້ເດີ ງົວກະຈັງເບິດອັດເດີ. ຂອບໃຈ. ງົວກະຈັງເບິດອັດເດີ. ຕັ້ງກ້ອງກ່ອນໃຫ້ມັນເສັດ. ວ່າສະບາຍ ໂອເຄ ສະບາຍ. ຕັ້ງຈັ່ງຊັ້ນແຫຼະ ມານັ່ງຢູ່ນີ້ ຫຍັບເບິ່ງ ນັ່ງນຳກັນນີ້ແຫຼະ ຊິໂຊະໄປໃສ? ນີ້ແຫຼະພີ່ນ້ອງເອີຍ ຄົນເກົ່າ ຄົນເກົ່າ ຄົນເດີມ ແຕ່ວ່າເພີ່ມເຕີມຄືວ່າມີຫຼານ ເພິ່ນມີຫຼານແລ້ວນີ້. ລູກຜູ້ໃດນີ້? ນີ້ລູກບ້ານກົກພົງ ລູກເຫຼຍເນາະ. ໄປຢູ່ໄປເຮັດໄຮ່ຢູ່ນີ້. ລູກພີ່ນ້ອງມາແຕ່ບ້ານອື່ນ. ຄືວ່າບໍ່ໄດ້ມາດົນແລ້ວ ຢູ່ນີ້ແລ້ວນະ. ໂອ້ ຊິໄປໃສ? ແມ່ອາດຈະບໍ່ຕັດ ຄືວ່າບໍ່ໄດ້ມາດົນເລີຍ. ເຈົ້າ ເຈົ້າ ອ້າວ ຄືວ່າບໍ່ໄດ້ມາດົນແລ້ວ ຈົນໄດ້ລົດເນາະ. ສາມຄືນແລ້ວເພິ່ນໄດ້ ເພິ່ນນອນ ຢູ່ນີ້. ບໍ່ ລູກນີ້ບໍ່ໄດ້ມາຫາດົນແລ້ວ ຈົນແມ່ໄດ້ລົດແລ້ວເນາະນີ້ເນາະ. ລົດແມ່ບໍ່? ບໍ່ແມ່ນ ລົດເຂົາ ເຂົາເດ້. ລົດພີ່ນ້ອງ. ພີ່ນ້ອງບ້ານກົກພົງ. ເພິ່ນມາຫຍັງນີ້ ເພິ່ນມາຫຍັງ? ມາເຮັດໄຮ່ນີ້. ມາເຮັດໄຮ່. ມາເຮັດສວນ. ຢາກໄດ້ສວນກາເຟ. ໂອ້ ມາເຮັດວຽກ. ມາເຮັດວຽກ ມາເຮັດສວນ. ມື້ນີ້ອັນໄປເຮັດລຳຫົວ ໄປຂຸດຂຸມກາເຟ. ມື້ນີ້ໄປຂຸດຂຸມກາເຟ ໄປລ້ອມຫົວ. ກັບພາວຫັ້ນເຮັດນຳກັນ ກັບອ້າຍຫັ້ນບໍ່? ແລ້ວກະ ຄືທີ່ຈິງບ່າວຕູນກໍມາຢູ່ ແຕ່ວ່າບໍ່ຄ່ອຍໄດ້ສັງເກດວ່າທາງອ້າຍເຮົາ ຫຼືວ່າອ້າຍຈອບເຮົານີ້ ເພິ່ນໄດ້ລູກຈັກຄົນ ຈັກຄົນ ໝໍຍານັກໃຫ້ກ່ອນດາ. ແປ ແປຈຳປວນ. ຜູ້ຍິງໜຶ່ງ ຜູ້ຊາຍຫັ້ນສາມ. ຜູ້ຍິງໜຶ່ງ ຜູ້ຊາຍສາມ ຜູ້ຍິງຄືລູກກົກ. ແຕ່ຄືຊື່ແວະ ພີ່ນ້ອງເອີຍ ແວະ ແວະ ຊື່ ແວະ. ຮະ? ໄດ້ລະ 10 14 ບໍ່ແມ່ນ ແວະ ໄດ້ລະ 10 ແວະ ແວະ 10 15 16. ນາງແວະ ນາງແວະ ຜູ້ເຫັນເກັ່ງໆຫັ້ນນະ ແຕ່ກີ້ ແຕ່ກີ້ເກັ່ງເດ້ຜູ້ຍິງ. ນັ້ນແຫຼະຫຼານຂ້ອຍ ຮຽນລຸ້ນດຽວ. ລຸ້ນດຽວບໍ່? ໂອ້ ຕາຍແລ້ວ ລຸ້ນດຽວ ລຸ້ນດຽວບໍ່ກັບແວະ? ເພິ່ນຮຽນຫ້ອງຫຍັງ? ບໍ່ຮູ້ ດຽວນີ້ປີນີ້ ຫ້ອງອະດາວຮຽນ ນອກ ອັນເດືອນຊາວຮຽນ ນອກກະຕິຍັງ ມ.4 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 ເພິ່ນຮຽນ ມ.4 ແວະ ແຕ່ກີ້ຮຽນນຳກັນ. ບໍ່ ຄິດວ່າຮຽນນຳກັນ ແຕ່ກະຕອນ ຢູ່ຈ້າ ຮຽນກໍຄື ມາ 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 ເອົາ ຄັນຈະກິນ ໄປເອົາມີດເບິ່ງ ຊິປາດໃຫ້ ລ້າງກ່ອນ. ແລ້ວກະເອົານ້ຳມານຳເດີ. ນ້ຳມັນກະບ່ອຍ. ນ້ຳກະບ່ອຍ ແລ້ວຊິລ້າງໃຫ້ ຊື້ໃຫ້ ຊື້ໃຫ້ຍ່າເດ້ນີ້ ບໍ່ໄດ້ຊື້ໃຫ້ພວກເຈົ້າເດີ ຍ່າບໍ່ສະບາຍ ນີ້ແຫຼະ ຊື້ໃຫ້. ຂອບໃຈ. Ai arau meh? Ai arau meh? Kok iku soi te ai bing kecak nok te i mahai la ku serpahut iku ro. Nang ta ai ku seng. ເຈັບໜ້າເອິກ ກໍຈະກວດເປບ ເຈັບໜ້າເອິກ ບໍ່ແມ່ນໜ້າເອິກ ໜ້າເອິກ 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 ໜ້າເອິກ. ກໍໄດ້ນຳໄປບັງລົມເນາະ ກໍອັດກັນ ຮອດເດ້ພໍ່ນ້ອຍ. ເອົາ ກິນ. ຂອບໃຈເດີລູກ. ໂອເຄ ເອີຍ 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 ກໍຄືລູກກົກຂອງອ້າຍເຮົານີ້ແມ່ນ 14 ປີ ແລ້ວກໍລູກທີສອງກໍປະມານ 12 ປີ ປະມານນັ້ນແຫຼະ. ແມ່ນ 12 ປີ ແມ່ນ 12 ຜູ້ທີສາມປະມານ 8 ໄປໄດ້ຜູ້ທີສີ່ ນີ້ແຫຼະຜູ້ທີສີ່. ໂອ້ເນາະ ນີ້ໆໆ 5 ປີຢູ່ເນາະ ຫາຍ 5 ປີ ໂອ້ເນາະ ຜູ້ທີສີ່ນະ 5 ປີ 7 ປີ. ແມ່ນ. ດອກລະມັນເປັນ ເອົ້າ ເອົ້າ ນັ່ງດີໆເດີ ຜູ້ໃດບໍ່ນັ່ງດີໆຊິບໍ່ໃຫ້ເດີ. ນັ່ງງາມໆ ນັ່ງດີໆ ບໍ່ໃຫ້ແຍ່ກັນ. ເອົາ ເອົາລະ ໂອເຄ ເອົາ ລ້າງມືຢູ່ບໍ່? ເຈົ້ານີ້ບໍ່ໄດ້ລ້າງມືເດີ. ເອົາ ບໍ່ໄດ້ ນີ້ຈົນຈະເປັນບ່າວແລ້ວນີ້ ຈູ້ ນີ້ແຫຼະ ນີ້ ຢືນໃຫ້ມັນ ຈົນຈະເປັນບ່າວແລ້ວ ໂອ້ໂຕ ເປັນບ່າວຢ່າງນ້ອຍກໍແວະລອຍປາດາວ. ຄືຈັ່ງຊີ້ພີ່ນ້ອງເນາະ ແຕ່ກີ້ຕອນສະໄໝບ່າວຕູນຕິດແມ່ນີ້ ຢາກຮູ້ວ່າບ່າວຕູນໃຫຍ່ສ່ຳໃດ ຊິຖາມແມ່ Môi bình của nông ăn lưng mẹ dừng ăn lưng hào dừng. ປະມານ môi bình ແຕ່ môi bình ອາຍຸ ອາຍຸ ອາຍຸບອນມາປະມານ 3 ປີ 4 ປີ ມາເກີກ ຕັ້ງແຕ່ 4 ປີ ຫຼືວ່າ 3 ປີ ມາເກີກ. ສະແດງວ່າບ່າວຕູນຢູ່ນຳແມ່ແທ້ໆນີ້ແມ່ນຕອນກິນນົມ ຕອນຍັງກິນນົມແມ່ຢູ່ ຕອນຮ້ອງແງໆໆ ແບບຍັງເປັນເດັກທາລົກ ຢູ່ນຳແມ່ແທ້ໆຫັ້ນ. ພໍບ່າວຕູນເລີ່ມຮູ້ຄວາມ ຕິດແມ່ຄົນນີ້ເລີຍ ໝົດແລ້ວ ກິນນົມຫັ້ນກໍຢູ່ນຳແມ່ນີ້ ຕິດນຳແມ່ຜູ້ນີ້ ນຳແມ່ນີ້ແຫຼະ ຕິດນຳແມ່ເລີຍ ໄປໄຮ່ໄປສວນເພິ່ນກໍພາໄປ. ແຕ່ກີ້ມີສວນກາເຟ ສວນໝາກແໜ່ງ ບ່າວຕູນເຊື່ອຢູ່ ຊ່ວງຝົນຕົກ ໃສ່ແມ່ໄປກໍໄປໝົດ. ຊ່ວງຝົນຕົກເດ້ ໄປເກັບໝາກແໜ່ງ ແບບວ່າເພິ່ນບໍ່ຢາກໃຫ້ລູກເຈົ້າຂອງນີ້ປຽກ ບໍ່ຢາກໃຫ້ລູກເຈົ້າຂອງນີ້ປຽກ ເພາະວ່າຝົນຕົກເດ້ ຍາມໝາກແໜ່ງເດືອນເກົ້າ ເອົາບ່າວຕູນນີ້ເຂົ້າໄປນອນໃນກະພາ ເພາະວ່າບໍ່ມີແນວບັງເດ້ ເຂົ້າໄປນອນໃນກະພາປຸບ ແລ້ວກໍນອນຫຼັບເລີຍຢູ່ຫັ້ນ ປະມານນັ້ນພີ່ນ້ອງເອີຍ. ຕ່າງແຕ່ວ່າບັດນີ້ເພິ່ນເຖົ້າເຮົາໃຫຍ່ມາ ເຮົາກໍບໍ່ໄດ້ມີຫຍັງ ບໍ່ຮູ້ຊິເບິ່ງແຍງເພິ່ນວ່າຈັ່ງໃດ ບໍ່ຮູ້ຊິຕອບແທນ. ວ່າຈຸເຈົ້າແຕ່ກໍແດງກໍເປົ່າ. ຖາມດຽວນີ້ແມ່ກະລາງນະ ເຄີຍແມ່ກະລາງໂກ ເຄີຍແມ່ກະລາງໂກ. ທີ່ເຄີຍ ແຕ່ກ່ອນກະນະ ໜູໂອຍແມ່ກະລາງ ໜູໂອຍ ນ້ອງມີເຈີຍກະລຶມ ແນກໃສ່ກັກກໍເຈີຍກະລຶມ ກໍຍ້ອຍອອຍລະກວດກະນະ ອັນແວລັງເຕີກປາງເຈີຍແວເລດອງ ແຕ່ກໍກະນະເດ້. ຄືບ່າວຕູນຖາມນີ້ ເຄີຍຄິດຮອດລູກບໍ່? ເພິ່ນວ່າ ໂອ້ຍ ຄິດຮອດຕະຫຼອດ ຄືຢ່າງຕອນເມືອເມືອງກະລຶມ ເພິ່ນວ່າເພິ່ນກໍຄິດ. ເອີຍ ໄມ່ວ່າແຕ່ນຳກູຈາມ ນຳກູຈາມ ອີກກໍເຄີຍກັກໄມ່ວ່າ ແຕ່ກໍກະນະເດ້ ປານຕິລີກອນໂກເປົ່າເດ້ ເລີຍມາຫັງໂກ ໂກໃນປະກາດ ແລ້ວກໍກະນະເດ້. ຫັ້ນເພິ່ນວ່າເພິ່ນຮັກ ສ່ຳວ່າລູກ ສ່ຳວ່າລູກທີ່ເປັນລູກຂອງເພິ່ນຜະລິດມາແທ້ໆເລີຍ ເປັນລູກເພິ່ນແທ້ໆເລີຍ ເພິ່ນວ່າເພິ່ນຮັກ ເພິ່ນຄິດຮອດ ກໍຮັກຕະຫຼອດຕະເຕະ ເພິ່ນຮັກ ຢູ່ໃສ ແຕ່ວ່າເພິ່ນໄປກໍຄ່ອຍຄິດຮອດ. ເພິ່ນຮັກ ແຕ່ວ່າເພິ່ນບໍ່ມີແນວຫຍັງຊິໃຫ້ຊື່ໆນະ ໃຫ້ແຕ່ຄວາມຮັກນັ້ນແຫຼະ. ມັນກໍເສຍດາຍເນາະ ໄປໂດຍລັດດອກແດ່ກໍຢູ່ນອກໄມ່ຈອມ ຄັນເຢີລັດດອກຕະຫງາຍກິນດອກເຕະ ຍຸມຕະແງເຕະ ກູອັດໄປເລີຍໄປ ມັນກໍກິນດອກຕະຫງາຍເອົາອັດເຕະ ກະເຈີມຍັງກະລັງ ກູຈອກໄອ້ວ່າເຈນະ. ແຕ່ກີ້ ກໍກັນ ແຕ່ກີ້ເຮືອນດຽວກັນພີ່ນ້ອງ ເຮືອນຫຼັງດຽວກັນກັບແມ່ ເຮືອນຫຼັງດຽວກັນ. ຜູ້ດຽວເຮືອນນຳກັນ ເຮືອນຫຼັງດຽວ. ຫຼັງດຽວ. ດຽວຊິເລົ່າໃຫ້ຟັງແບບນີ້ພີ່ນ້ອງເນາະ ແຕ່ກີ້ຕອນແມ່ເພິ່ນກໍຍັງໜຸ່ມ ແລ້ວກໍອ້າຍຂອງບ່າວຕູນ ຄືອ້າຍຮາວຫັ້ນ ກໍຍັງບໍ່ທັນມີຄອບຄົວວ່າຊັ້ນຊະ. ພໍດີພໍ່ຂອງບ່າວຕູນນີ້ ບັດແຍກຄອບຄົວ ເປັນ ແຕ່ກີ້ເປັນເຮືອນຫຼັງໃຫຍ່ຫຼາຍລະ ໃນຕະກູນດຽວຢູ່ບ່ອນດຽວກັນເລີຍ ເປັນ 10 ຄອບຄົວ ໄດ້ແຕກເປັນເຮືອນ ເປັນຍ່ອຍເປັນຍ່ອຍ ແລ້ວພໍ່ບ່າວຕູນກໍ ແຄ່ຊິວ່າຈັ່ງໃດ ກໍເອົາແມ່ນີ້ ແລ້ວກໍອ້າຍຫັ້ນ ແລ້ວຊິວ່າງ່າຍໆ ກໍເອົາໄປລ້ຽງວ່າຊັ້ນຊະ ເພາະວ່າບໍ່ມີໃຜເບິ່ງ ເພາະວ່າທາງອ້າຍຮາວເພິ່ນກໍໃຫຍ່ຍັງບໍ່ທັນເຕັມ ເຮັດວຽກເຮັດງານຍັງບໍ່ທັນໄດ້ປານໃດ ແລ້ວກໍບໍ່ມີໃຜເບິ່ງ ກໍເລີຍພໍ່ເຈົ້າຫັ້ນ ກໍເລີຍພໍ່ເປັນຄົນເບິ່ງ ແຕ່ວ່າກໍເບິ່ງ ເບິ່ງຊ່ວຍກັນນັ້ນແຫຼະ ເບິ່ງຊ່ວຍກັນແລະກັນ ຄືຊິວ່າຈັ່ງໃດວະ ພໍ່ນີ້ມີໂຕຄວາຍ ເພາະວ່າເອົາໂຕຄວາຍໄຖນາ ແລະພໍ່ນີ້ຊິໄຖເອງບໍ່ໄຫວລະ ຊິໃສ່ເຮົານີ້ກໍບໍ່ໄດ້ ເຮົາຍັງນ້ອຍ ກໍເລີຍຈຳເປັນຕ້ອງອາໄສອ້າຍຫັ້ນ ອ້າຍຮາວຫັ້ນ ອ້າຍຮາວຫັ້ນ ເພາະວ່າເພິ່ນໃຫຍ່ແລ້ວເດ້ ນຳພາໄປ ເພິ່ນໃຫຍ່ ເພິ່ນນຳພາໄຖ ລຸກຕອນເຊົ້າ ເພິ່ນວ່າລຸກຕອນເຊົ້າມາ ເຈົ້າ ປະມານ 4-5 ໂມງລຸກແລ້ວເດ້ 4-5 ໂມງນີ້ລຸກແລ້ວ ລຸກໄປໄຖນາ ເອົາຄວາຍໄຖນາ ແຕ່ກີ້ຍັງທັນຢູ່ ໄຖນາ ເອົາຄວາຍໄຖນາ ກະມີແຕ່ອ້າຍຮາວແຫຼະນຳພາໄຖນາ ແລ້ວເຮັດນາເຮົາໄປເຮັດນາເພິ່ນ ແນວນັ້ນ ຕ່າງແຕ່ຕອນເກັບກ່ຽວບໍ່ໄດ້ຊ່ອຍກັນ ແຕ່ວ່າຕອນປູກຊ່ອຍກັນ. ຢາຍເປັດແຫ່ເລີຍ ເປັດມາແປ ແຕ່ໃນກົກ ເຕັມຈັກມາແຕ່ລະເປເລີຍ ແບບເບິ່ງກັນນະ ນຳກັນ. ແລ້ວກໍຊິໄດ້ລັດໃຫ້ນຳໄວ້ ບໍ່ນຳກັນຢູ່. ແລ້ວກໍບ່າວຕູນບໍ່ຮູ້ວ່າ ບໍ່ຮູ້. ສົມມຸດວ່າລະຫວ່າງຜູ້ໃຫຍ່ເຂົາເຈົ້າມີອະຄະຕິແນວໃດ ລະຫວ່າງຜູ້ໃຫຍ່ ສົມມຸດວ່າແມ່ບ່າວຕູນກັບແມ່ນີ້ມີອະຄະຕິແນວໃດເນາະ ແຕ່ກີ້ ອັນນີ້ບ່າວຕູນບໍ່ຮູ້ ແຕ່ວ່າສຳລັບບ່າວຕູນເອງ ແລ້ວກໍທາງແມ່ນີ້ ບໍ່ມີຫຍັງເລີຍ ນອກຈາກຄວາມຄິດຮອດ ຄວາມຄິດເຖິງ. ປົກກະຕິບ່າວຕູນກໍມາຢູ່ ແຕ່ບໍ່ໄດ້ຖ່າຍຄລິບ ມາຫຼິ້ນຊື່ໆ ບາງເທື່ອກໍມາຫາກິນເຂົ້າ. ອັນນ້ອງກໍເຊລະດັນຊາລະມັນແວກໍເລີຍລະກໍນະ ແຕ່ກໍແຕ່ງກະເດະ ສອງດັງອອຍລະແມ່ເດ້. ເພິ່ນວ່າ ຍັງເປັນເງິນ ເພິ່ນວ່າເພິ່ນຕິດຕາມຕະຫຼອດ ເພິ່ນວ່າຕິດຕາມຕະຫຼອດ. ບ່າວຕູນໄປໃສເພິ່ນຈະເບິ່ງຕິດຕາມ ຫາຂໍເບິ່ງນຳໂທລະສັບຜູ້ນີ້ໂທລະສັບຜູ້ນັ້ນ ຢາກເບິ່ງວ່າບ່າວຕູນໄປໃສແດ່ວ່າຊັ້ນ. ນ້ອງແມ່ຊາຍມັນກໍເລີ່ມຕອນນ້ອງແມ່ບະເຮົາດຸນນັກດຸນຕານກໍກະຕິຕະມຸກ ຍັງເລີຍ. ລືມບໍ່? ຢ້ານວ່າ FC ວ່າບ່າວຕູນບໍ່ແນະນຳ ແຕ່ວ່າແມ່ເພິ່ນຮູ້ແລ້ວເດີ ວ່ານີ້ມັນລູກໃພ້ເພິ່ນ ເພິ່ນຮູ້ແລ້ວ ບ່າວຕູນກໍເລີຍບໍ່ແນະນຳ. ຄືເພິ່ນຮູ້ຮຽບຮ້ອຍແລ້ວ ຕອນບ່າວຕູນໄປຂໍກໍບ່າວຕູນພາດເພິ່ນບໍ່ໄດ້ ແບບພາດເພິ່ນບໍ່ໄດ້ກໍຄືມັນຕ້ອງມີເພິ່ນໄປນຳ. ຍັງແມ່ວ່າຈິ ອໍ ຄວາມໝາຍຄືຕອນໄປຂໍນ້ອງບອງນະ ມັນຕ້ອງມີແມ່ໄປນຳຕອນນັ້ນ ແບບຂາດບໍ່ໄດ້. ຂາດແລ້ວກູກໍ ອັນກໍແວ່ງຊອຍກຸນອອຍ ແຫວຢ່າມອງໄປກ່ອນ ແຫວຢ່າງໄງເປມັນເອົາເຍີກະດອກອັນນະກະເປວ່າກູ ກູກໍວິຈອມ ມາແຕ່ເຮົາກໍຫົນແດງຫົນຕອນ ແລ້ວກໍແຫວກໍຄືປະດົງ. ແລ້ວກໍທີ່ສຳຄັນພີ່ນ້ອງເນາະ ບໍ່ແມ່ນແຕ່ບ່າວຕູນໄດ້ຕິດແມ່ເພິ່ນເດ້ ເກືອບທຸກຄົນ ອ້າຍນ້ອງຂອງບ່າວຕູນເກືອບທຸກຄົນເລີຍ. ແຕ່ວ່າຕາມທີ່ບ່າວຕູນສັງເກດເບິ່ງ ຜູ້ທີ່ຕິດແທ້ໆນີ້ແມ່ນບ່າວຕູນ ແລ້ວກໍມີນ້ອງສາວບ່າວຕູນຜູ້ໜຶ່ງ ຜູ້ເອົາຜົວຢູ່ບ້ານນາຊາ ຜູ້ນັ້ນນະຕິດເພິ່ນແທ້ໆເລີຍ ຈັກນອນ ນອກນະແຮງເຍີະເລີຍ ໃສ່ເຕະໄປ ກູກໍນອນແຕ່ຕະຫຼອດນະ ເອົາໂຕນນອກຕະກຸຍ ຕະກຸຍໄວ້ເຫັນກັນເມືອງກ່ອນ ນຳມາກູເປກໍຍັງດາວເຕະຈອມ ໄອ້ກ່ອນກູຢາກ ແລ້ວຕະກຸຍກໍໄວ້ເຫັນນີ້ກໍໄວ້ຈອມ ມືແລ້ວຕະໂປງກໍ ເພິ່ນບອກພາສາເຮົາເອງຫັ້ນ ເນີມໃສ່ ເອົາ ດຽວແມ່จ๋າ ງ່າຍ ດອກງ່າຍເດີ ເບິ່ນໄປດັງເອົາໄປເຈົ້າ ງ່າຍຈອມຈາເດັບ ສັດເຊີເລີຍ ບໍ່ເປກໍເບິ່ນໄປດັງເອົາໄປແກະເນາະ ງ່າຍຈອມຈາເດັບ ຄືບ່າວຕູນວ່າຈັ່ງຊີ້ ບໍ່ໃຫ້ຫຼານ ຄືເດັກນ້ອຍນີ້ເຈົ້າກິນເຂົ້າໄດ້ ແຕ່ເພິ່ນເຖົ້າແລ້ວເພິ່ນກິນເຂົ້າບໍ່ໄດ້ ກໍອາໄສແຕ່ແມ່ກິນ. ແມ່ຈະແວະດັງຕະແກຣ ກໍອ່ອນເຍີະ ແມ່ເລີມ ແດງໂປະໂປະກໍບັກເນາະ ຂອບໃຈ. ກິນບໍ່? ຢາກກິນບໍ່? ກິນ. ដងងອດລີໄປອະລັງ ນຳໄກ່ដងຕິງອັດເສກຍ້ອນຕັກ. ແລ້ວກະແຕ່ກີ້ເດ້ພີ່ນ້ອງເອີຍ ແຕ່ກີ້ເພິ່ນໄດ້ລູກຊາຍ ມານີ້ ຢ່າເວົ້າແຮງເດີ ດຽວນ້າບ່າວຊິເວົ້າ ມັນຊິແຊວ ເຂົ້າໃຈບໍ່? ເອົານັ່ງໆໆໆ ຄັນບໍ່ນັ່ງລະບໍ່ໃຫ້ກິນເດ້. ມັນກໍກະຈຳກໍໄປກໍເປລ ມັນແຕ່ກໍຣອ ຣອນອກແຕ່ໄດ້ລະເຮົາກໍເອລຕັກບອນ ຢາກູອິວກຸນດອກ ນ້ອງແຕ່ແກະ ນ້ອງຢາກູຍົກ ກູຫັກ ກູແດງ ກູໂປະ ກູບັນ ກູດັງ ນອກເຮົາຍັງຈຳປະເດີຍ ຢ່າມາເຮເອວ ກໍວ່າຍັງເຮົາຍັງ ມາດູແວຍຈຳເບິ່ງປະຣອນກິນດອກ ແຕ່ປະກະເອົາໄປກ່ອນ ມາກະຈຳກໍຈຳໃຫ້ຕັກ ແວຈຳປະຣອນກໍແຕ່ເຫັນເດ ແຕ່ຂອບອົກຂອບໃຈ. ເອົາຕໍ່ ນ້ອງບອງມີຫຍັງຢາກເວົ້າບໍ່ກັບແມ່ຍ່າ? ນ້ອງອັນນີ້ ແມ່ເສຍ ແມ່ແຕ່ງກໍເສຍນີ້ກໍ ກູຢຳ ກູຮັບ ກູສະໜັບ ກູສະໜູນ ຍ້ອນກວ່າແມ່ຢາມາກູຫຼາຍເສຍ ແຕ່ກະເຈເຕີ ໃຫ້ເບກມາແຕ່ຕໍ່ກູກໍ ເຈ ອະໄລກະເຈ ນະ ເພິ່ນອາຍໄປໜ້ອຍ ຕອນໄປວຽກຢູ່ເຮືອນນ້ອງບອງ ແລ້ວເພິ່ນອາຍ ໄອ້ພວກກູກໍເຈ ໂຕກໍໄຫ້ເຕ ມັນກໍເຕ ຮະ ມື້ລົງໄປຄອນບໍ່? ບໍ່ ມື້ລົງໄປຄອນບໍ່ໄປ ມື້ລົງໄປເຮັດ ແຕ່ອັນ ມື້ລົງໄປເຮັດຮີດຫັ້ນເດ້ ເຮັດ ມັນກໍໄດ້ໄປຢູ່ ເຫັນຢູ່ ນີ້ແຫຼະ ອັນດັງໃນປະໂຮງໃນກະໂກເຊ ແມ່ອ້າຍຈອບ ແລ້ວວ່າຊື່ໜຶ່ງກໍອ້າຍຮາວ ຊື່ຮາວ ແຕ່ວ່າຊື່ຫຼິ້ນ ຊື່ອ້າຍນ້ອງເຮົາມັກເອີ້ນຈອບ ຈອບ ຈື່ຢູ່ບໍ່ນະ ອັນລາວຫັ້ນ ນ້ອງບອງ ອ້າຍຮາວຫັ້ນນະ ກໍກະດອຍນີ້ຈອ ກະດອງໜຶ່ງວ່າກະດອງຫາມາແຕ່ເຮືອນ ຕັ້ງໃຈວ່າມາຫານີ້ ເພາະວ່າໄດ້ຍິນອ້າຍຮາວວ່າແມ່ບໍ່ສະບາຍ ມື້ວານນີ້ເພິ່ນຖາມເງິນ ເພິ່ນວ່າມີເງິນບໍ່ ຢືມແດ່ ເພິ່ນວ່າຢາກເຮັດຮີດຢູ່ເຮືອນ ເພິ່ນວ່າ ເພາະແມ່ບໍ່ສະບາຍ ເພິ່ນວ່າ ເຕືອນນະ ຢາກກະກັນກໍຊິນຳມາມແວແມ່ບ້ານກໍແມ່ ແມ່ແຕງແກ ມາໂດຍບັນຕັກ ແວກະເຮຕັກ ແລ້ວກໍວູລອຍເຮເຕ ງ່າຍທີ່ມາຕັກເນັກ ສົມມຸດຕະກະນີໄລມາເສີຕັກໃຫ້ໜູນະ ເອີ ເປັນເນັກ ເຂົ້າໃຈຢູ່ ມາດາ ອາດາບັດເສກະເວລາປະ ກໍໄປນີເດີງລາປະ ເອົາກູບໍ່ຕາໄອ ກໍວູລອຍ ນະວ່າໄດ້ນີ້ ສົມມຸດມີໄລລະເຮັດແທ້ເນັກ ທີ່ໜຶ່ງມີກອງທະລາທີ່ອັນນີ້ ກະອີກັນ ກະຫຍ່ອຍກັນ ເອີ ອີທວງ ທີ່ອັດກັນ ກະວ່າບໍ່ໄດ້ຕັ້ງໃຈ ບໍ່ມີເງິນ ກໍຄືຊິອະທິບາຍຈັ່ງຊີ້ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງເຂົ້າໃຈ. ກໍຄືຕາມຄວາມເຊື່ອຖືພີ່ນ້ອງເອີຍ ອັນນີ້ບໍ່ຕ້ອງດຣາມາເດີພີ່ນ້ອງເດີ. ຄືແມ່ນີ້ບໍ່ສະບາຍ ບໍ່ສະບາຍແລ້ວໄປໂຮງໝໍມາແລ້ວ ຕາມທີ່ອ້າຍເພິ່ນເວົ້າ ໄປໂຮງໝໍມາແລ້ວ ແລ້ວທາງໝໍ ທາງໂຮງໝໍເມືອງ ເພິ່ນກວດເບິ່ງແລ້ວບໍ່ເຫັນພະຍາດວ່າຊັ້ນຊະ. ແລ້ວທາງໂຮງໝໍເມືອງຄ້າຍໆຄືແບບເພິ່ນກໍຮູ້ວ່າຮີດເຮົາເປັນແນວໃດ ທາງໂຮງໝໍ ເພິ່ນກໍໃຫ້ເຮົາກັບໄປແກ້ຮີດກ່ອນ ບັດແລ້ວຈຶ່ງກັບໄປຫາໂຮງໝໍຄືນ. ບັດນີ້ຈຶ່ງມາແກ້ຮີດ ແຕ່ວ່າຮີດນີ້ຮີດຫຍັງ ຄື ເພາະວ່າເຮືອນນີ້ ທາງອ້າຍຂອງບ່າວຕູນເພິ່ນເຮັດເຮືອນໃໝ່ນະ ແບບຕໍ່ເຕີມ ມຸງ ໃໝ່ ມຸງໃໝ່ ຕໍ່ເຕີມ ມຸງໃໝ່ນີ້ ມຸງຫຼັງຄາ ແລະແນ່ນອນ ຄັນມຸງຫຼັງຄາປຸບ ເຮົາກໍຕ້ອງມີການສະໝັດສະໝາ ສະໝັດສະໝາ ຫຼືເຮັດຮີດ ແກ້ຮີດໃຫ້ມັນຖືກມັນຕ້ອງ ປະມານນັ້ນ. ແຕ່ເພິ່ນຍັງບໍ່ທັນໄດ້ເຮັດ ດ້ວຍເຫດນັ້ນຈຶ່ງເຮັດໃຫ້ ດ້ວຍຄວາມເຊື່ອເດີ ດ້ວຍຄວາມເຊື່ອຖືເດີ ດ້ວຍເຫດນັ້ນຈຶ່ງເຮັດໃຫ້ແມ່ບໍ່ສະບາຍ ແມ່ບໍ່ສະບາຍ. ເພາະສະນັ້ນ ທາງອ້າຍຮາວຕ້ອງໄດ້ແກ້ຮີດກ່ອນ ແກ້ຮີດຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ບັດນັ້ນຈຶ່ງໄປໂຮງໝໍ. ກູຢູ່ບ້ານທີ່ດິນເຊນອກ ກໍຈະເປັນແກ່ ເມືອງສະໜິດເມືອງແຫ່ ໄປບ້ານຈະເຈາະບ້ານໄປເປັດ ແຕ່ມາກໍ ອ້າຍຮາວເພິ່ນກໍຢາກແກ້ໄວຫັ້ນແຫຼະ ເພິ່ນເວົ້າກັບຂ້ອຍ ເພິ່ນວ່າເພິ່ນກໍຢາກແກ້ໄວໆນີ້ນັ້ນແຫຼະ ຖ້າມີເງິນ ເພິ່ນກໍເລີຍຖາມວ່າມີເງິນບໍ່ ເພິ່ນວ່າ. ຂ້ອຍກໍວ່າ ຈັກຊິວ່າແລ້ວ ເພາະວ່າເຈົ້າຂອງກໍຊິເຮັດງານດອງແລ້ວເດ້ ກໍບໍ່ຮູ້ວ່າມີຫຼືບໍ່ ເພາະວ່າຊິເຮັດງານດອງແລ້ວ ແຕ່ກໍຈັກຊິແກ້ຈັ່ງໃດ. ກໍນຳແວ່ຢູ່ບ້ານຮັບນະ ກໍໄປເຈີກໍ ດຽວໄງກໍເນົາກັນນະ ໄງກໍນະ ກໍເຈັດຫຸນເສຍ ກໍຢາກກິນກໍ ໂອເຄ ປະມານນັ້ນ ກໍໃກ້ຍັງຈໍເດີ ມັນກໍເລີຍ ແມ່ອັດຣອມເດີ ເສັງ ອັດຣອມເດີ ກໍໄດ້ອັດຣອມຢູ່ນຳກໍ ນຳໄອ້ໄດ້ໂທ ນຳໄອ້ ຄືນີ້ນີ້ ເພິ່ນບໍ່ສະບາຍນີ້ກໍບໍ່ໄດ້ໂທບອກເຂົາທາງນັ້ນເດ້ ເຮົາຮູ້ເອງ. ເຮົາກໍໄປຈຳໂທເອົາ ບໍ່ມີໂທລະສັບ. ໂທລະສັບກູຕ້ອງຕໍ່ລະ ແຕ່ກໍໄປຈຳ ແຕ່ກໍໄປບາງກູຕ້ອງໝົດເບີ ກໍ ເພິ່ນບໍ່ຮູ້ເບີ ມາແຕ່ນີ້ ຢູ່ໂທຢູ່ ມັນກໍກູຈຳກູຈັດເບີ ກໍຕິເລີຍມາ ຜູ້ຊາຍສະຫວັນນີ້ຢູ່ໃສ. ເພິ່ນວ່າເພິ່ນດີໃຈພີ່ນ້ອງ ເພິ່ນດີໃຈ ເພິ່ນວ່າເພິ່ນດີໃຈ ສ່ຳໄດ້ຂຶ້ນສະຫວັນ ເພິ່ນວ່າ ໄດ້ເຫັນພວກເຮົາສອງຄົນໄດ້ມາຢ້ຽມມາຢາມ. ຄັນຊັ້ນກໍໃຫ້ຫາຍເຈັບຫາຍປ່ວຍໄວເດີ ໃຫ້ແຂງແຮງ ມື້ດອງລູກແຕ່ງຕົວງາມເລີຍ ງາມໆ ນຳຕິເຖົ້າ ຊິພາໄປດັດຜົມ ໄປລີດ ລີດວ່າເອີ້ນ ຊື້ແລ້ວຜົມນີ້ ຊິພາໄປຍ້ອມສີດຳ ແລ້ວກໍຊິພາໄປດັດແຂ້ວ ດັດແລ້ວກໍແຫວນນີ້ ບໍ່ມີແຂ້ວ ບໍ່ມີແຂ້ວແລ້ວ. ເຈີທຸກເລກ ຄືເວົ້າໄປເວົ້າມາພີ່ນ້ອງເນາະ ເວົ້າແບບບໍ່ອາຍພີ່ນ້ອງເອີຍ ເວົ້າແບບບໍ່ອາຍເດ້ ກະສ່ຳແບບ ເວົ້າຫຼາຍເທື່ອແລ້ວ ແມ່ຜູ້ທີສອງ ແມ່ທີສອງນັ້ນແຫຼະ ກໍວ່າໄປ ເຮົາໃຫຍ່ມາກໍໃຫຍ່ມານຳເພິ່ນກໍສ່ວນໜຶ່ງ ເວົ້າແບບບໍ່ອາຍເດີ ເຄີຍດູດນົມເພິ່ນສ່ຳໃດ ຈື່ຢູ່ເດ້ຕອນດູດນົມເດ້ອີ່ຫຼີ. ເອົ້າ ອາຍຸ 4-5 ປີ ຮູ້ຄວາມແລ້ວເດ້ ອາຍຸ 4-5 ປີ ຄືວ່າຍັງດູດນົມ ດູດເພາະວ່າຕິດເພິ່ນອີ່ຫຼີ. ດູດກໍຢ່າ ບັດໄປນຳແມ່ນີ້ກໍໄປ ເວລາເມືອນຳເຊົາຢູ່ນຳແມ່ນີ້ກໍໄປດູດແມ່ຈິງໆ ຫັ້ນ. ນ້ອງນີ້ຕັ້ງແຕ່ຮູ້ຄວາມບໍ່ເລີຍ ແບບວ່າບໍ່ດູດອີ່ຫຼີ ແຕ່ບໍ່ແມ່ນວ່າດູດແບບວ່າບໍ່ມີດອກຫວານ ມັນດູດຫຼິ້ນອີ່ຫຼີ. ຄືເຮົາໃຫຍ່ນະ ໃຫຍ່ສ່ຳນີ້ ສ່ຳນີ້ນະ ສ່ຳຫຼານນີ້ ຄືເຮົາຕິດອີ່ຫຼີເດ້ ຕິດອີ່ຫຼີແບບເພິ່ນໄປທາງໃດ ກໍໄປເດົາມາໄດ້ໃນກັນສັງມາ ແມ່ກໍໄປເດົາມາເດັກ ເຮົາ 3 ປີ ອັນນີ້ 5 ປີແລ້ວ ຍັງນ້ອຍຢູ່. ຄືກໍໄກ ມາເອົາລືມເປົ່າເອົາເຊກັບເວຍ ຢູ່ນ້ອຍນີ້ຕິ ຄືກັນ ກໍປະມານນັ້ນພີ່ນ້ອງເອີຍ. ແຕ່ວ່າຖ້າ ນຳແວຈາມັນບັນແກ່ກໍມີແກ່ກູ ອາດາໃສ່ກັດດອກ ມັນກໍອີນາແມ່ກູຕະກຸຍກູໂລຍກໍມີຈາມ ກໍມີຈາມເລິງ ເຮົາດອກກິນດອກກໍມີຈາມ ມີດອກປາເດັງນີ້ຕິ ອາເດັງນີ້ອັດແກ່ ອັນແຕ່ໄມ່ໄຫຼ ແຕ່ກະມັງກໍໃຫ້ເອົາຕະເປີງ. ເອີ ໃກ້ນີ້. ເມື່ອນັ້ນອາຍຸກວ່າອາຍກໍເຕືອນໃຫ້ຊິເບິນດອກໃຫ້ແກ່ ມາຕິກະເວົ້າລອຍເບິນຕິ ຈາອາຍ ຈາຢາລະຕິກະເວົ້າລອຍ ຫຼືຫາເຕາະ ຫຼືຫາຫາດ ປະກອດ. ໂອເຄ ເຂົ້າໃຈ ກໍຢູ່ເກີກະເດີ ຍັງຈໍເດີ. ຈໍ. ກິນເດີ. ຈະໄດ້ເມືອກ່ອນ ບາດນີ້ພີ່ນ້ອງເອີຍ. ຈໍ ເດີ ໃຈ. ດຽວມື້ໜ້າຊິໄດ້ມາຢາມໃໝ່. ເອີ ຢາມໃໝ່. ເອີ. ດຽວມື້ໜ້າຊິໄດ້ມາຢາມໃໝ່ເດີ. ເອົ້າ ຢູ່ຊື່ຊິຖ່າຍຮູບ. ໂອ້ໂຊ ໂຊ ນີ້ກໍຢາກຢູ່ນີ້. ເອົາ ເຂົ້າ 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 ໝົດ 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 ຄັນຈະເຂົ້າໝົດ. ໂອເຄ ນັ່ງ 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 ນັ່ງງາມໆເດີ ນັ່ງງາມເດີ. ເອົາ ແນມກ້ອງ ໜຶ່ງ ສອງ ໂອເຄ. ເຮົາກໍລືມບອກເພິ່ນເນາະ ທາງຜົວຂອງອາ ຫຼືວ່າອາວຂອງບໍ່ຕູນໃນແຕ່ກີ້ ແລ້ວເພິ່ນເປັນຕຳຫຼວດ ຕຳຫຼວດແຕ່ກີ້ເປັນຕຳຫຼວດ ຕຳຫຼວດບໍ່? ຕຳຫຼວດ. ເອີ ແຕ່ກີ້ຕຳຫຼວດສະໄໝແຕ່ກີ້ ຈັກຊິວ່າລະ ຕຳຫຼວດສະໄໝແຕ່ກີ້ນະ. ແຕ່ວ່າດ້ວຍຄວາມວ່າເພິ່ນກະເຈັບໄຂ້ໄດ້ປ່ວຍ ແລ້ວມາເອົາຊ່ອຍແຫວ ຫຼືຈະໄປເຮັດໜັງສື. ແລ້ວກະບັດມາຢູ່ບ້ານ ເພິ່ນວ່າມາຢູ່ບ້ານ ບັດນັ້ນເພິ່ນອອກຈາກລາຊະການນັ້ນ ຕຳຫຼວດ ເພິ່ນມາຢູ່ບ້ານ ເພິ່ນເປັນຄູອາສາ ຄູອາສາສອນນັກຮຽນ. ໂດຍສະເພາະຄົນປັດຈຸບັນນີ້ ຄົນປັດຈຸບັນນີ້ຢູ່ບ້ານເຮົານີ້ ຄົນປັດຈຸບັນນີ້ ຄົນທີ່ເປັນຫົວໜ້າຊຸມນຸມບ້ານ ເປັນພໍ່ບ້ານ ບາງຄົນນີ້ໄດ້ຮຽນນຳເພິ່ນມາກ່ອນ ຮຽນ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ນີ້ ຮຽນນຳເພິ່ນລະ ຄືນຳບ່າວ ນຳອາວບໍ່ຕູນ. ໂອເຄ ກໍຢູ່ໃນໂຈເດີ. ບາຍບາຍ ບາຍບາຍ ເອີ ບາຍບາຍ. ດຽວມື້ໜ້າຊິມາຢາມໃໝ່. ເອີ ໂດຍ ໂດຍ ໂອເຄ ພີ່ນ້ອງເນາະ ກະໄປຢ້ຽມຢາມທາງແມ່ເພິ່ນ ກະເປັນທີ່ຮຽບຮ້ອຍ. ບໍ່ຕູນກະ ຖ້າມີເງິນກະຢາກຈົກເງິນໃຫ້ເພິ່ນຢູ່ ໃຫ້ເພິ່ນພໍໄດ້ຊື້ ພໍໄດ້ລັດຊື້ຂະໜົມເຂົ້າຕົ້ມ ເວລາມີຄົນມາຂາຍ. ແຕ່ວ່າກະບໍ່ເປັນຫຍັງ ດຽວມື້ໜ້າກະຊິມາຢາມອີກຄັ້ງໜຶ່ງພີ່ນ້ອງ. ເປັນຈັ່ງໃດຄວາມຮູ້ສຶກ ບັດອ້າຍພານ້ອງມາຢາມແມ່ຄົນທີສອງຂອງອ້າຍ ຫຼືວ່າແມ່ຍ່າຄົນທີສອງຂອງນ້ອງ? ດີໃຈ. ນ້ອງບໍ່ໄດ້ເວົ້າຫຍັງເລີຍເນາະ? ກະບໍ່. ເປັນຫຍັງຄືບໍ່ເວົ້າ? ກະດີໃຈທີ່ອ້າຍພາແມ່ທີສອງຂອງອ້າຍເດ້ ແລ້ວກະພາມາຮອດເຮືອນ. ດີໃຈຈົນບໍ່ເວົ້າຫຍັງເລີຍ. ເວົ້າເລີຍເດ້. ໂອເຄພີ່ນ້ອງ ບໍ່ວ່າກັນພີ່ນ້ອງ. ທາງບໍ່ຕູນກັບນ້ອງບອງກໍຊິໄດ້ເດີນທາງຕໍ່ ຊິໄດ້ເມືອທ່າແຕງພີ່ນ້ອງ ຢ້ານມັນຊິມືດຊິຄ່ຳຈັກໜ້ອຍເນາະ. ເອົາ ສຳລັບຄລິບນີ້ ບໍ່ຕູນກັບນ້ອງບອງກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຂໍຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຊົມຄລິບຂອງບໍ່ຕູນ ແລະກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ຖ້າຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ກໍຂໍໂທດຂໍອະໄພ ນະ ທີ່ນີ້. ເອົາ ພໍ້ກັນໃໝ່ຄລິບນີ້ ສະບາຍດີເດີ ສະບາຍດີເດີ ພີ່ນ້ອງເດີ. ໄປ ເຈີກັນໃນຄລິບຕໍ່ໄປເດີພີ່ນ້ອງ. ໄປ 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 ໄປ.